ສະບາຍດີພີ່ນ້ອງ ສະບາຍດີ FC ໝົດສູ່ຜູ້ສູ່ຄົນເດີ. ມື້ນີ້ຂ້ອຍຊິພາທຸກຄົນມາເບິ່ງປາກົດການທີ່ວ່າຫາເບິ່ງໄດ້ຍາກ ກໍຄືທາງລາວເພິ່ນເອີ້ນວ່າກົບກິນເດືອນນະທຸກຄົນ. ຖ້າເຮົາພາດໂອກາດມື້ນີ້ໄປຫັ້ນນະ ເພິ່ນວ່າອີກ 300 ກວ່າປີ ທຸກຄົນຈັ່ງຊິໄດ້ເຫັນປາກົດການແບບນີ້ເກີດຂຶ້ນນະ. ອັນນີ້ທາງນັກວິທະຍາສາດເພິ່ນເວົ້າມາວ່າແນວນັ້ນນະທຸກຄົນເນາະ. ມື້ນີ້ເຮົາຊິໄປເບິ່ງ ກຳລັງເລີ່ມເດ້ທຸກຄົນ ເຫັນບໍ່ທຸກຄົນ? ອ້າວ ເລີ່ມກ້ອງຊູມເຂົ້າໄປທຸກຄົນ ເລີ່ມແລ້ວເນາະ. ຕອນນີ້ເຮົາຊູມຢູ່ທີ່ອັນ 5X ກ່ອນ 5X ກ່ອນ. ເລີ່ມແລ້ວເດ້ທຸກຄົນ ຫາກຍັງບໍ່ເຕັມດວງບໍ່ ຫຼືວ່າຊິໝົດບໍ່ ຫຼືຈັ່ງໃດອັນນີ້ ບໍ່ວ່າທຸກຄົນ. ເຮົາກໍເລີ່ມມາເບິ່ງວ່າຊິໝົດ ນັ້ນແຫຼະ. ເຮົາຊິຊູມເຂົ້າຈົນຄຸງ 15X ເດີທຸກຄົນເດີ ແລ້ວເຮົາຊິເອົາແສງລົງເດີ ໃຫ້ທຸກຄົນເບິ່ງ. ນີ້ ອັນນີ້ຄື ອັນນີ້ກ້ອງຈາກ Xiaomi 14 Ultra ນະທຸກຄົນ. ນີ້ເຮົາຈະລັອກໄວ້ຢູ່ປະມານນີ້. ໂອ້ ໂອ້ ສະແດງວ່າເຄື່ອນໄຫວຕະຫຼອດນະທຸກຄົນ ເພາະວ່າກ້ອງເຮົາ ເຮົາໃຊ້ຂາກ້ອງຈັບໄວ້ນິ່ງເລີຍນະນີ້ ແຕ່ວ່າໝູນໄປໝູນມາແໝ ນີ້ ທຸກຄົນເບິ່ງເສັ້ນນຳທ່ຽງນະ ເຫັນບໍ່ທຸກຄົນ ເຫັນບໍ່ ທຸກຄົນເຫັນບໍ່? ນີ້ ນີ້ທຸກຄົນ ເພິ່ນວ່າປາກົດການນີ້ຫາເບິ່ງໄດ້ຍາກ ແຕ່ກໍເລີ່ມຊິເຕັມດວງແລ້ວລະນີ້ ເລີ່ມເຂົ້າມາແລ້ວ ເລີ່ມເຂົ້າມາແລ້ວ. ຕອນທຳອິດນະເຫັນໜ້ອຍໆນະ ບັດນີ້ເລີ່ມມາຫຼາຍ ມາຫຼາຍ ມາແລ້ວ. ແຕ່ວ່າເຮົາເອົາສູງສຸດເລີຍໄດ໋ນະທຸກຄົນ ນີ້ ເຮົາເອົາ ຖືວ່າຊູມສູງສຸດໃນກ້ອງຂອງບ່າວພອນນີ້ ຖືວ່າສູງສຸດແລ້ວນີ້ ໃນການຊູມນີ້ນະທຸກຄົນ. ໃຫ້ເພິ່ນລັອກເປົ້າໝາຍໄວ້ ໂອເຄ. ຖືວ່າເຮົາຊູມເຂົ້າໄປນີ້ ຖືວ່າສູງສຸດແລ້ວເດ້ນີ້ ບໍ່ສາມາດຊູມເຂົ້າໄປໄດ້ອີກ. ອັນນີ້ຄືເຮົາຊິເຫັນ ອັນໂຕຈິງນະເຫັນປະມານສ່ຳນີ້ເນາະ ແຕ່ວ່າເຮົາຊິຫຼີ່ແສງລົງບາດນີ້ ປະມານນີ້ນະ. ເຮົາຢາກໃຫ້ທຸກຄົນໄດ້ເຫັນປາກົດການແທ້ໆຈິງຫັ້ນນະ ວ່າເພິ່ນຄ່ອຍຫຍັບອອກແບບໃດຫັ້ນນະ. ອໍ ທຸກຄົນ ຫຼືວ່າເມກບັງບໍ່ ຫຼືວ່າຈັ່ງໃດອັນນີ້? ນີ້ ເອົາເລີຍບໍ່? ຫາກະໄດ້ເຄິ່ງໜຶ່ງແລ້ວທຸກຄົນ ເຄິ່ງແລ້ວໄດ໋ນີ້. ໃຫ້ມາເບິ່ງນຳກັນທຸກຄົນ. ອໍ ໂຕ ເບິ່ງ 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 ທຸກຄົນເບິ່ງ ເບິ່ງ ເບິ່ງຈຸດໂຟກັສກ່ອນທຸກຄົນ. ໂອ້ ນີ້ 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 ຢາກໃຫ້ທຸກຄົນເບິ່ງນຳກັນເດີ ວ່າປາກົດການນີ້ຫັ້ນນະ ມັນເປັນປາກົດການທີ່ວ່າຫາເບິ່ງໄດ້ຍາກ ເພິ່ນເວົ້ານະ. ແຕ່ວ່າແສງຫັ້ນນະ ເພິ່ນຊິກືນກິນກັນແບບໃດຫັ້ນນະ ກັບເພິ່ນວ່າພະຈັນສີເລືອດຫັ້ນນະທຸກຄົນນີ້. ຕອນນີ້ຍັງບໍ່ໄດ້ຮູ້ສຶກວ່າເປັນສີອັນນັ້ນຢູ່ເນາະທຸກຄົນເນາະ ອອກສີຢູ່ ແຕ່ວ່າໃນກ້ອງຂອງຂ້ອຍ ບໍ່ ຂ້ອຍຊູມເຂົ້າໄປ ແລ້ວມັນຈະບໍ່ເຫັນເປັນສີເຫຼືອງໆຫັ້ນນະ. ຕອນນີ້ຍັງເປັນສີເຫຼືອງໆ ແບບເຂົາເອີ້ນວ່າຈັ່ງໃດ ເຫຼືອງໆປົນໆແດງຫັ້ນນະ ໜ້ອຍໆຫັ້ນນະ. ມາເບິ່ງນຳກັນທຸກຄົນ ເພິ່ນວ່າປາກົດການນີ້ບໍ່ ຫາເບິ່ງໄດ້ຍາກ ຫາຊົມໄດ້ຍາກ. ຖ້າວ່າເຮົາພາດໂອກາດນີ້ນະທຸກຄົນ ຖ້າວ່າເຮົາພາດໃນມື້ນີ້ນະ ອີກ 300 ກວ່າປີນະທຸກຄົນ ຈັ່ງຊິໄດ້ເຫັນປາກົດການແບບນີ້ນະ. ເລີ່ມມາແລ້ວທຸກຄົນ ເຮົາຢາກໃຫ້ທຸກຄົນໄດ້ເບິ່ງນຳກັນວ່າເພິ່ນຄ່ອຍຫຍັບກັນຈັ່ງໃດເນາະ. ໂອ້ ອັນນີ້ຄືເຮົາໃຊ້ກ້ອງ Xiaomi 14 Ultra ເນາະ ຖ່າຍແລ້ວເຮົາໃຊ້ຂາກ້ອງຈັບໄວ້ນະທຸກຄົນ. ແຕ່ວ່າເບິ່ງອັນນັ້ນນະ ເດືອນຫັ້ນນະ ຫຼືວ່າພະຈັນນີ້ນະທຸກຄົນ. ຄືຄ້າຍໆແບບນິງໄປນິງມາ ນິງມານິງໄປນະ ທີ່ວ່າເຮົາເບິ່ງໃນກ້ອງຫັ້ນນະທຸກຄົນ. ທີ່ຈິງແລ້ວກ້ອງເຮົານີ້ຈັບນິ່ງຕະຫຼອດເດ້ ເພາະວ່າກ້ອງເຮົາຈັບນຳທ່ຽງຮຽບຮ້ອຍແລ້ວ. ຖືວ່າປາກົດການນີ້ຫາເບິ່ງໄດ້ຍາກ ແຕ່ວ່າເຮົາຊິເອົາພາບບັນຍາກາດນີ້ມາເປັນເລື່ອງເລົ່າໃຫ້ທຸກຄົນໄດ້ເບິ່ງນຳກັນເນາະ. ຖ້າຜູ້ໃດບໍ່ມີເວລາ ບໍ່ມີເວລາວ່າງ ກຳລັງທຳງານບໍ ຫຼືວ່າຄາທຸລະ ກໍມາເບິ່ງຄລິບນີ້ຍ້ອນຫຼັງທຸກຄົນ. ຖືວ່າເຫດການນີ້ເປັນເຫດການທີ່ວ່າແປກທີ່ສຸດໃນຮອບຫຼາຍຮ້ອຍປີທຸກຄົນ. ແຕ່ວ່າຖ້າເຮົາກາຍມື້ນີ້ໄປຫັ້ນນະ ແລ້ວຈະບໍ່ມີເຫດການແບບນີ້ເກີດຂຶ້ນເລີຍ. ອັນນີ້ຖືວ່າເຮົາຊູມໄດ້ສູງສຸດແລ້ວນະທຸກຄົນ, ແຕ່ວ່າບ່ອນບ່າວພອນຢູ່ນີ້ຊິມີເມກແບບບາງໆບັງໄວ້ ບໍ່ເຫັນບໍ່ທຸກຄົນ? ມັນຈະເປັນເງົາແບບບໍ່ຊັດເຈນປານໃດຫັ້ນນະ. ຖ້າວ່າມັນບໍ່ມີໂງ່ນຝົນ ຫຼືວ່າມີເມກອີ່ຫຍັງມາບັງໄວ້ຫັ້ນນະ ກ້ອນຂີ້ຟ້າບັງໄວ້ຫັ້ນນະ ມັນຈະເຫັນຊັດເຈນກວ່ານີ້. ເອົ້າ ບໍ່ວ່າຕິ ຊິມີກ້ອນເມກກ້ອນຂີ້ຟ້າມາອັນປິດໄວ້ເລີຍບາດນີ້. ເສັດ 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 ທຸກຄົນ ເສັດເລີຍ. ອຸ້ຍ ມືດຕຶບເລີຍທຸກຄົນບາດນີ້. ເຫັນບໍ່ທຸກຄົນ ເຫັນບໍ່? ມັນເປັນນຳໂງ່ນເມກ ຫຼືວ່າກ້ອນຂີ້ຟ້ານີ້ນະທຸກຄົນ ທີ່ວ່າເຂົ້າມາບັງໄວ້ແລ້ວນີ້. ເຮົາຊິໄດ້ເຫັນຢູ່ບໍ່ພະຈັນເຕັມດວງ ພະຈັນສີເລືອດນີ້ນະ? ໂອ້ ໃຫ້ເດ້ທຸກຄົນ ເພິ່ນເຄື່ອນມາແລ້ວເດ້ ເຄື່ອນໄປຕະຫຼອດເນາະ ອັນນີ້ເນາະ. ແຕ່ກີ້ເຮົາກໍບໍ່ເຊື່ອໄດ້ວ່າເພິ່ນເຄື່ອນໄປນະ ເຄື່ອນໄປເລື້ອຍໆ ນຶກວ່າຢູ່ແບບກັບທີ່ເລີຍຫັ້ນນະ. ແຕ່ວ່ານິງໄປນິງມາເນາະ ແບບວ່າເໜັງຕີງຫັ້ນຕີງນີ້ນະ ຊ້າຍຂວາ ຊ້າຍຂວາ. ໃຫ້ທຸກຄົນສັງເກດໃນວິດີໂອ ໃນພາບນີ້ນະທຸກຄົນ. ໂອ້ຍ ເສຍດາຍເດ້ ເສຍດາຍກ້ອນຂີ້ເມກຂີ້ຟ້ານີ້ ເຂົ້າມາຕັນໄວ້ນີ້. ຂ້ອຍຢາກເຫັນບ່ອນງາມໆເດ້ ຢູ່ບ່ອນໃດແດ່ທີ່ວ່າມີທ້ອງຟ້າປອດໂປ່ງ ຫຼືວ່າບໍ່ມີເມກ ບໍ່ມີຫຍັງມາບັງຫັ້ນນະ. ໂອ້ ຊີວິດເລນກ້ອງແລ້ວເດ້ນີ້ທຸກຄົນ. ເອົາ ເອີບ ນີ້ເຮົາກໍເອົານີ້ເລີຍບາດນີ້. ເພິ່ນຊິຫຍັບຂຶ້ນບໍ່? ໂອ້ ຄ່ອຍຫຍັບໄປເລື້ອຍໆ. ເສັດທຸກຄົນເອີຍ ບາດນີ້ ກ້ອນເມກມາບັງແລ້ວບາດນີ້. ເຮັດໃດຊິເຫັນຊັດເນາະ? ຂ້ອຍຢາກໃຫ້ເຫັນ ໃຫ້ທຸກຄົນເຫັນແຈ້ງໆຫັ້ນນະ. ຂ້ອຍຢາກໃຫ້ທຸກຄົນເຫັນແຈ້ງໆ ແຕ່ວ່າບໍ່ຮູ້ມັນຊິໄດ້ສ່ຳໃດນີ້ນະ. ໂອ້ ເສຍດາຍແຮງອີ່ຫຼີທຸກຄົນນີ້. ຈັກໜ້ອຍກໍມີກ້ອນຂີ້ຟ້າ ກ້ອນເມກມາບັງແລ້ວເດ້ນີ້. ໂອ້ຍ ເສຍດາຍແຮງທຸກຄົນເອີຍ ໄດ້ເຫັນໜ້ອຍດຽວໜຶ່ງຫະ. ກຳລັງຊິໄປເຄິ່ງໜຶ່ງແລ້ວເດ້ ກຳລັງຊິເຕັມດວງລະ ເຮົາກໍໄດ້ເຄິ່ງໜຶ່ງແລ້ວເດ້ນີ້. ອີກບໍ່ດົນປານໃດກໍຊິເຕັມເລີຍນະ ເຕັມວົງເລີຍນະ. ແຕ່ວ່າຕອນນີ້ຍັງບໍ່ເຕັມເລີຍນີ້. ໂອ້ ເຫັນ ໝໍ້ແລ້ວ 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 ໝໍ້ແລ້ວທຸກຄົນ. ມາສັງເກດເບິ່ງໃນກ້ອງນີ້ນຳກັນນະທຸກຄົນ ເລີ່ມໃກ້ຊິເຕັມແລ້ວນີ້ ນີ້. ໂອ້ໂຫ ຖືວ່າເປັນປາກົດການທີ່ຫາເບິ່ງໄດ້ຍາກ ແຕ່ວ່າກ້ອນຂີ້ຟ້ານະ ທຸກຄົນມາບັງນີ້ນະ ແລະເຮັດໃຫ້ປາກົດການ ເພິ່ນເອີ້ນວ່າກົບກິນເດືອນຫັ້ນນະທຸກຄົນ ມັນບໍ່ຊັດເຈນເດ້ນີ້ນະ. ໜ້າເສຍດາຍແຮງອີ່ຫຼີທຸກຄົນເອີຍ. ເຮົາໜ້າຈະໄດ້ພາບທີ່ວ່າດີໆກວ່ານີ້ ຊັດເຈນກວ່ານີ້ ແจ๋ວກວ່ານີ້. ແຕ່ວ່າ ໂອ້ໂຫ ຍາກອີ່ຫຼີທຸກຄົນເອີຍ. ຈັ່ງໃດກໍເມກກ້ອນໃຫຍ່ມາບັງແລ້ວກໍແລ້ວແຫຼະອັນນີ້. ໂອ້ ຊິເຮັດຈັ່ງໃດເດ້ທຸກຄົນເອີຍ. ຈະເກັບພາບບັນຍາກາດນີ້ໄວ້ໃຫ້ທຸກຄົນເບິ່ງ ແຕ່ວ່າຄືຊິເປັນໄປບໍ່ໄດ້ແລ້ວລະທຸກຄົນເອີຍ ອັນນີ້ນະ. ກ້ອນເມກ ກ້ອນຝົນ ກ້ອນຂີ້ຟ້າມາບັງແຫຼະ ມາປິດມາບັງໄວ້ແຫຼະ. ເຫັນບໍ່ທຸກຄົນ ເຫັນບໍ່? ໂອ້ຍ ເສຍດາຍແຮງເດ້ທຸກຄົນ. ເມື່ອກີ້ນີ້ຍັງໃສງາມເລີຍ ບາດນີ້ກ້ອນມົວເຂົ້າ ມົວເຂົ້າເລີຍເດ້. ວ່າຊິໄດ້ເຕັມວົງຫັ້ນນະທຸກຄົນ ສຸດທ້າຍແລ້ວບໍ່ເຕັມເລີຍນີ້ນະ. ໂອ້ ເບິ່ງ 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 ວິດໄປກ້ອນຂີ້ຟ້າ ວິດໄປ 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 ເອີ ວິດໄປ. ອັນນີ້ທຸກຄົນໃກ້ຈະເຕັມແລ້ວໃດ໋ ມາສັງເກດເບິ່ງໃນກ້ອງນຳກັນນີ້ ໃກ້ຈະເຕັມແລ້ວທຸກຄົນ. ຖືວ່າໃກ້ຈະເຕັມແລ້ວ ໃກ້ຈະເຕັມແລ້ວ ໃກ້ຈະເຕັມດວງແລ້ວທຸກຄົນ. ໂອ້ ຊິເຮັດຈັ່ງໃດເດ້ບາດນີ້ເນາະ ເສຍດາຍນະທຸກຄົນເນາະ ເສຍດາຍພາບບັນຍາກາດແບບນີ້ນະ. ເພິ່ນວ່າອີກ 200-300 ປີພຸ້ນນະ ຈຶ່ງຊິໄດ້ເບິ່ງທຸກຄົນ. ມັນຊິມີອາຍຸຮອດພຸ້ນບໍ່ທຸກຄົນ? ຊິໄດ້ໄປຖ້າເບິ່ງປາກົດການແບບນີ້ຫັ້ນນະ. ເຮົາຊິຖ້າເບິ່ງ ເຖິງວ່າມັນມືດປານໃດກໍຕາມທຸກຄົນ ອົດເບິ່ງ ອົດເບິ່ງນຳກັນ ເພາະວ່າປາກົດການແບບນີ້ມັນຫາເບິ່ງໄດ້ຍາກນະທຸກຄົນ. ແຕ່ວ່າບໍ່ຮູ້ວ່າເຮົາຊິໄດ້ໂອກາດນັ້ນ ໄດ້ພະຈັນນີ້ເຕັມດວງຫຼືບໍ່ ຈັ່ງໃດກໍບໍ່ຮູ້ນະທຸກຄົນນະ. ເພາະວ່າກ້ອນຂີ້ຟ້າຂີ້ເມກນີ້ມັນເຂົ້າມາແລ້ວທຸກຄົນ ນີ້ເຫັນບໍ່? ທຸກຄົນສັງເກດເຫັນບໍ່? ມັນຊິເປັນເງົາບາງໆນີ້ນະ. ຖ້າມັນບັງເລນກ້ອງໄວ້ນະ ກໍຖືວ່າແລ້ວ. ເຮົາກໍບໍ່ສາມາດເຮັດຫຍັງໄດ້ ຖ້າມັນປິດອັນດວງຈັນໄວ້ນີ້ນະທຸກຄົນ ຖືວ່າເຮົາກໍບໍ່ສາມາດເຮັດຫຍັງໄດ້. ໂອ້ໂຫ ເອົ້າ ປິດຊ້ຳນະທຸກຄົນ. ເອົ້າ ບໍ່ວ່າອັນນີ້ ຂ້ອຍຊິໄປຢູ່ມຸມໃດຂອງໂລກບາດນີ້ທຸກຄົນ? ປິດເລີຍ ເຫັນບໍ່? ໂອ້ຍ ກ້ອນຂີ້ຟ້າເອີຍ ກ້ອນຂີ້ຟ້ານະທຸກຄົນ ຊິປິດແລ້ວ ເຫັນບໍ່? ໂອ້ຍ ເສຍດາຍເດ້ວ່າ ເຮົາຊິໄດ້ເຫັນພະຈັນນີ້ເຕັມແບບສີເລືອດຄັກໆນີ້ນະທຸກຄົນ. ມັນຄືບໍ່ເຫັນຫວາ? ເອົາໆໆ ພະຍາຍາມ ເພິ່ນກໍດັນຂຶ້ນເລື້ອຍໆເດ້ນະ. ເພິ່ນກໍດັນຂຶ້ນມາເລື້ອຍໆ ເຫັນບໍ່ທຸກຄົນ? ສັງເກດໃນກ້ອງ ເພິ່ນຈະດັນ ດັນ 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 ໃຫ້ມັນວິດກ້ອນຂີ້ຟ້ານະ. ທຸກຄົນຊິບໍ່ເຫັນດອກກ້ອນຂີ້ຟ້ານະ ເພາະວ່າບໍ່ພອນນັ້ນຊູມ ແລ້ວກໍລົດແສງລົງ ໃຫ້ເຫັນແຕ່ດວງຈັນຫັ້ນນະ. ຖືວ່າໃນການຖ່າຍຂອງເຮົາມື້ນີ້ ຖືວ່າຖ່າຍລະບົບສູງສຸດແລ້ວໄດ໋ນີ້ນະທຸກຄົນ. ຖ່າຍສູງສຸດແລ້ວຍັງໄດ້ສ່ຳນີ້ນະທຸກຄົນ. ຖ້າວ່າບັນຍາກາດປອດໂປ່ງນະ ທຸກຄົນຊິໄດ້ເຫັນດວງຈັນນີ້ແຈ້ງ ແລະ ເພິ່ນມາປິດມາບັງກັນແບບໃດຫັ້ນນະ ໃນການທີ່ວ່າໃຫ້ເຮັດເປັນປ່ຽນສີ ໃຫ້ເປັນພະຈັນສີເລືອດຫັ້ນນະ. ແຕ່ວ່າ ໂອ້ ໜ້າເສຍດາຍແຮງອີ່ຫຼີທຸກຄົນນີ້ນະ. ກ້ອນຂີ້ຟ້າກ້ອນເມກນີ້ນະ ມາບັງໄວ້ລຽບຮ້ອຍແລ້ວ. ເຫັນບໍ່ທຸກຄົນ? ເລີ່ມແລ້ວເດ້ນີ້ ເລີ່ມບັງແລ້ວ. ເຮັດໃຫ້ໃນກ້ອງເຮົາກໍບໍ່ສາມາດເຫັນຊັດເຈນໄດ້ແມ່ນບໍ່ທຸກຄົນ? ທຸກຄົນກໍຢາກເຫັນຢາກເບິ່ງ. ໂອເຄ ບາດນີ້ ໂອ້ຍ ທຸກຄົນເອີຍ ເຮັດຈັ່ງໃດລະບາດນີ້? ອ້າວ ປິດຄັກ ປິດ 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 ມືດ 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 ມືດຕຶບບາດນີ້. ອ້າວ ອ້າວແລ້ວ ບາດນີ້ລຽບຮ້ອຍທຸກຄົນ ມືດເລີຍບາດນີ້. ຊິດົນບໍ່ຈັ່ງຊິເປີດເນາະທຸກຄົນເນາະ. ມືດຄັກມືດແນ່ບາດນີ້ ເຫັນບໍ່ທຸກຄົນ? ມືດເລີຍບາດນີ້ ບໍ່ເຫັນຫຍັງເລີຍ. ໂອ້ ທຸກຄົນ ມືດຄັກມືດແນ່ ນີ້ເຫັນບໍ່? ມືດເລີຍນີ້. ນີ້ ເຫັນບໍ່ທຸກຄົນ? ເຫັນໜ້ອຍໆດຽວບາດນີ້ ກ້ອນຂີ້ຟ້າກ້ອນເມກນະມາບັງເລີຍ. ໂອ້ ທຸກຄົນສັງເກດນຳກັນເດີ ວ່າເປັນເງົາມືດໆນະ ເງົາມືດໆນະ ເປັນເງົາຫຍັງນະທຸກຄົນ. ຄອຍສັງເກດນຳກັນເດີ ວ່າເປັນເງົາຫຍັງ. ທຸກຄົນເຫັນບໍ່? ທຸກຄົນເບິ່ງໄປນຳກັນ ລຸ້ນໄປນຳກັນ ວ່າເງົາມືດໆນີ້ເປັນເງົາຫຍັງ ຄ້າຍໆຄືຮູບຫຍັງ. ເບິ່ງໄປນຳກັນທຸກຄົນ. ອີກຈັກໜ້ອຍເພິ່ນປ່ຽນສີນີ້ທຸກຄົນ ອີກບໍ່ດົນ ບໍ່ດົນ ລໍລຸ້ນລໍເບິ່ງນຳກັນ. ອີກບໍ່ດົນເພິ່ນປ່ຽນສີແນ່ນອນນີ້. ກ້ອນເມກນີ້ ຂໍໃຫ້ຫວິດໄວໆເຖາະ. ຄັນກ້ອນເມກ ກ້ອນຂີ້ຟ້ານີ້ ກ້ອນໂງ່ນຝົນນີ້ນະທຸກຄົນ ຫວິດໄປເນາະ ກາຍໄປ ເລື່ອນໄປຊີ້ຊະ ແລ້ວເຮົາຈະເຫັນພະຈັນນີ້ ສີເລືອດນີ້ເຕັມເລີຍ. ເລີ່ມເຕັມແລ້ວເດ້ ຢູ່ຊັ້ນນະ ເລີ່ມເຕັມແລ້ວ ເລີ່ມເຕັມແລ້ວ ເຫັນບໍ່ທຸກຄົນ? ເລີ່ມເຕັມແລ້ວ ເລີ່ມເຕັມແລ້ວ ແຕ່ວ່າມັນ ອັນນັ້ນນະທຸກຄົນ ແສງຫັ້ນນະ ແບບວ່າເຂົ້າມານີ້ນະ ບໍ່ໄດ້ນະ ມັນມືດຕຶບເລີຍນີ້ນະ ເຂົ້າມາບັງເລີຍ ບັງແສງຂອງພະຈັນຫັ້ນນະ. ເຂົາເອີ້ນວ່າ ຢູ່ທາງລາວເອີ້ນວ່າເດືອນອີເກີງ ຢູ່ພີ່ນ້ອງທາງໄທເອີ້ນວ່າແມ່ນຫຍັງເກາະ ພະຈັນ. ຢູ່ເຮົາ ເຮົາກໍເອີ້ນພະຈັນຄືກັນ ແຕ່ວ່າບາງອັນ ແຕ່ວ່າຖະໜັດປາກກໍຄືອັນເດືອນອີເກີງ. ແຕ່ຢ່າງໜ້ອຍເພິ່ນກໍຈະເວົ້າວ່າ ອີເກີງເອີຍ ຂໍເຂົ້າຂໍແກງຫັ້ນເດ້ ຂໍທອງແດງແຂນຄໍຂ້ອຍແດ່ວ່າ. ອັນນັ້ນກໍຄືແຕ່ຍັງນ້ອຍໄດ້ຍິນໄດ້ ແຕ່ຄາວສະໄໝອີ່ພໍ່ອີ່ແມ່ເພິ່ນກະກ່ອມເດ້ ກ່ອມເຮົາບໍ່ນອນນີ້ນະ ເຫັນຕາເວັນ ເຫັນອັນນີ້ແຫຼະ ນີ້ເຫັນອັນເດືອນນີ້ນະ ບໍ່ແມ່ນຕາເວັນທຸກຄົນ ເຫັນເດືອນນີ້ນະ ອອກມາແຈ້ງໆນີ້ນະ ເພິ່ນກໍຊິເອີ້ນໃສ່ອີເກີງວ່າ ອີເກີງເອີຍ ຂໍເຂົ້າຂໍແກງວ່າ ຂໍທອງແດງແຂນຄໍອັນບັກຫຼ້າແດ່ ບັກຫຳແດ່ ອີນາງແດ່ຫັ້ນນະ. ຖ້າລຸ້ນຖ້າເບິ່ງໄປນຳກັນທຸກຄົນ ຫວັງວ່າຫວິດໂງ່ນຝົນກ້ອນນີ້ຫັ້ນນະ ແລ້ວເຮົາຊິໄດ້ເຫັນພະຈັນນີ້ເຕັມເລີຍ. ລໍລຸ້ນລໍເບິ່ງນຳກັນ ວ່າຊິໄດ້ມີໂອກາດເຫັນນຳກັນບໍ່. ເຮົາກໍຊິຖ່າຍແບບເຕັມແມັກເລີຍນະ ບໍ່ມີການຕັດຕໍ່ເລີຍ ເອົາແບບຣຽວທາມໄປເລີຍ ເວົ້າກໍເວົ້າແບບສົດໆເລີຍ. ໄປເບິ່ງນຳກັນ ໄປລຸ້ນນຳກັນ ວ່າຈະເຫັນພະຈັນສີເລືອດເຕັມໆບໍ່ທຸກຄົນ ໃນມື້ນີ້ ຫຼືວ່າຈະເຫັນພຽງແຕ່ເທົ່ານີ້ເນາະ. ເຫັນພຽງສ່ຳນີ້ກໍດີໃຈແລ້ວນະທຸກຄົນ ກໍດີໃຈທີ່ວ່າໄດ້ມາຖ່າຍໃຫ້ທຸກຄົນເບິ່ງນີ້ນະ ດີໃຈແຮງອີ່ຫຼີເດ້ ເພາະວ່າເພິ່ນວ່າປາກົດການນີ້ ປາກົດການທີ່ວ່າຫາຍາກຫັ້ນນະ ອີກປະມານ 300 ກວ່າປີຂ້າງໜ້າທຸກຄົນ. ເພາະວ່າເຫັນນັກດາລາສາດ ເພິ່ນ ນັກວິທະຍາສາດເພິ່ນເວົ້າກັນຫັ້ນນະທຸກຄົນ ໃນອັນເຟສບຸກເນາະ ຂ້ອຍເລື່ອນໆໄປພໍ້ເມື່ອກີ້ນີ້ ເພິ່ນກໍເລີຍເວົ້າວ່າ ພະຈັນສີເລືອດນີ້ນະທຸກຄົນ ມັນບໍ່ໄດ້ມີງ່າຍໆຫັ້ນນະ ອີກ 200-300 ປີຂ້າງໜ້າ ຈັ່ງຊິໄດ້ເຫັນປາກົດການແບບນີ້. ເຮົາກໍເລີຍຊິເກັບພາບບັນຍາກາດແບບນີ້ໃຫ້ທຸກຄົນເບິ່ງ. ເຫັນບໍ່ທຸກຄົນ ເຫັນບໍ່? ອໍ ເລີ່ມແລ້ວໄດ໋ ເລີ່ມເຕັມແລ້ວໄດ໋ທຸກຄົນ ເລີ່ມເຕັມແລ້ວ ເລີ່ມເຕັມແລ້ວ ມາບັດນີ້ເລີ່ມເຕັມແລ້ວ. ເຮີ້ຍ ເຕັມ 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 ບັດນີ້ເຕັມ. ໂອ້ຍ ໄວໆແດ່ເທີນ ໂງ່ນຝົນເອີຍ ໂງ່ນອັນເມກເອີຍ. ມາບັດນີ້ເຮົາຊິຊູມເຂົ້າໄປອີກ. ເບິ່ງ ໂອ້ ມາກໍບໍ່ໄດ້ເນາະທຸກຄົນເນາະ. ເບິ່ງເດີທຸກຄົນເດີ ຂໍອະນຸຍາດເດີ ຂໍອະນຸຍາດທຸກຄົນ. ຊິ ເນ່ຍ ທຸກຄົນເຫັນແລ້ວບາດນີ້ ເນ່ຍ ເຫັນບໍ່ບາດນີ້ ເຫັນຊັດແจ๋ວເລີຍ ເຫັນບໍ່ທຸກຄົນ? ແຕ່ວ່າຊິມີເມກມາບັງອີກຄືເກົ່າເນ່ຍທຸກຄົນ ອີກໂງ່ນນ້ອຍໆໜຶ່ງດອກ. ບັດນີ້ເຮົາກໍຊິໄດ້ເຫັນພະຈັນເຕັມດວງ ເຕັມແນ່ນອນ ບາດນີ້ເຕັມແນ່ນອນ. ນີ້ ເອົາມຸມກາງເລີຍ ນີ້ ລໍຖ້າອົດໃຈລໍໜ້ອຍໜຶ່ງນີ້ ກ້ອນຂີ້ຟ້າໂຕນີ້ກຳລັງຊິຫວິດນີ້ ກຳລັງຊິເຄື່ອນໄປ. ອີກຈັກໜ້ອຍເຮົາກໍຈະໄດ້ເຫັນພະຈັນນີ້ເຕັມດວງ ອີກຈັກໜ້ອຍເຕັມດວງແນ່ນອນ. ນີ້ ອົດໃຈລໍເດີທຸກຄົນເດີ ອົດໃຈລໍໃຈເບິ່ງນຳກັນ. ອົດໃຈເຢັນໆ ລໍໆ ລໍໄວ້ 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 ອີກແປັບໜຶ່ງ ອີກແປັບໜຶ່ງຫວິດ ອີກແປັບໜຶ່ງກາຍໄປ. ແຕ່ເສຍດາຍແຕ່ວ່າກ້ອນຂີ້ຟ້ານີ້ນະ ທຸກຄົນມາບັງ ໂອ້ຍ ເສຍດາຍແຮງອີ່ຫຼີ ຖ້າແມ່ນທ້ອງຟ້າແຈ່ມໃສ ເຮັດຈັ່ງປາງຢູ່ຊີ້ຊະ ຄືຊິຄັກເວີຍ ເຮັດໂລ່ງໆເລີຍ ຈັ່ງປາງຢູ່ນະ ແຈ້ງເລີຍຫັ້ນນະ ໃນການເບິ່ງຂອງເຮົານັ້ນນະ ຄືຊິແບບເຕັມອັດຖະລົດເລີຍນະທຸກຄົນ. ໂອ້ ຊິເຕັມແລ້ວ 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 ຍັງໜ້ອຍໜຶ່ງ ໜ້ອຍໜຶ່ງ ໜ້ອຍໜຶ່ງ ທຸກຄົນ ຍັງໜ້ອຍດຽວ. ເອີຍ ວ້າ ປາກົດການຫາຍາກນີ້ ໂອ້ ຕື່ນເຕັ້ນວ່າທຸກຄົນ ຕື່ນເຕັ້ນ 20 ນາທີແລ້ວທຸກຄົນນີ້ ເຮົາລໍເບິ່ງຢູ່ນີ້ນະ. ເອີຍ ກາຍໄປ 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 ໄວໆ ໄວໆ ນີ້ເຫັນບໍ່ ມີເມກນ້ອຍໆນະທຸກຄົນ ມາບັງນີ້ນະ. ທຸກຄົນເຫັນບໍ່? ທຸກຄົນໃນຄລິບອາດຈະແຈ້ງບໍ່ ຫຼືວ່າຈັ່ງໃດ? ທຸກຄົນຊິຊັດເຈນຢູ່ບໍ່? ເພາະວ່າຂ້ອຍຊູມເຂົ້າ 15x ແລ້ວໄດ໋ນີ້ ນີ້ ຖືວ່າສູງສຸດໃນກ້ອງຂອງບ່າວພອນນີ້ ຄືສູງສຸດໄດ້ສ່ຳນີ້ທຸກຄົນ. ມັນຈະບໍ່ໄດ້ສູງກວ່າຫັ້ນ ແຕ່ວ່າເຮົາຊິຖ່າຍ ຄັນເຮົາຖ່າຍພາບນີ້ໄດ້ເດ້ທຸກຄົນ ແຈ້ງໆກວ່ານີ້ກໍມີ. ເຮົາຊິເສີດເປັນພາບນິ່ງມາອີກຈັກໜ້ອຍ ເຮົາຊິເສີດພາບນິ່ງໃຫ້ຕອນມັນເຕັມດວງກ່ອນ. ເອີຍ ເລີ່ມແລ້ວ ເລີ່ມແລ້ວ ບາດນີ້ ເລີ່ມເຕັມແລ້ວ ເລີ່ມເຕັມແລ້ວ. ນີ້ ເລີ່ມເຕັມແລ້ວທຸກຄົນ. ລໍເບິ່ງ ລໍເບິ່ງນຳກັນ ບໍ່ຟ້າວອອກເດີທຸກຄົນ ແຕ່ຄລິບເດີ ບໍ່ຟ້າວເລື່ອນໄປໃສເດີ ເບິ່ງນຳກັນກ່ອນ ເພາະປາກົດການນີ້ຫາຍາກອີ່ຫຼີເດ້. ບໍ່ແມ່ນເພິ່ນເວົ້າຫຼິ້ນເດ້ ນັກດາລາສາດເພິ່ນເວົ້າວ່າ ອີກ 300 ກວ່າປີຂ້າງໜ້ານະທຸກຄົນ ຈັ່ງຊິໄດ້ມີປາກົດການແບບນີ້ໃຫ້ເຫັນ. ທຸກຄົນຕ້ອງລໍລຸ້ນລໍເບິ່ງນຳກັນ ຫ້າມອອກໄປໃສ ທຸກຄົນຫ້າມອອກໄປໃສ. ທຸກຄົນຫ້າມເດີ ທຸກຄົນເດີ ທຸກຄົນຫ້າມໄປໃສເລີຍ. ມາລໍລຸ້ນລໍເບິ່ງນຳກັນວ່າພະຈັນສີເລືອດນະທຸກຄົນ ສີແດງໆນີ້ ກໍບໍ່ເຖິງຂັ້ນວ່າເປັນເລືອດແທ້ເນາະທຸກຄົນເນາະ ກໍເປັນອອກເຫຼືອງໆ ແດງໆ ແບບຈາງໆຫັ້ນນະທຸກຄົນ. ອັນນີ້ຄືເຮົາຖ່າຍມາ ອາດຈະບໍ່ເຫັນນະທຸກຄົນ ອາດຈະບໍ່ເຫັນມັນເປັນສີເລືອດ ອາດຈະເປັນສີແບບນີ້ ເພາະວ່າເຮົາຊູມເຂົ້າໄປໄກກວ່າຊິຕາເຮົາເຫັນຫັ້ນນະທຸກຄົນ. ເຮົາຊູມທະລຸເຂົ້າໄປອີກ. ໂອ້ຍ ຊິເຕັມແລ້ວ ຊິເຕັມແລ້ວ ອົດໃຈລໍບາດນີ້ທຸກຄົນ ງາມອີ່ຫຼີ ປາດ ເອີຍ ງາມໆ ຄັກງາມແນ່ບາດນີ້. ໂອ້ຍ ເຕັມດວງ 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 ງານນີ້ ເອີຍ ຄັບ ໂອ້ໂຫ ເຕັມດວງເລີຍນີ້ນະ. ອໍ ເດີ ຂໍອະນຸຍາດເດີ ເຕັມດວງແລ້ວບໍນີ້ ເຕັມແມັກແລ້ວເນາະ. ໂອ້ໂຫ ໂອ້ໂຫ ທຸກຄົນ ໂອ້ ໂອ້ ຢາກໃຫ້ທຸກຄົນເຫັນຈະໆໃນວົງກາງນີ້ນະ. ໂອ້ໂຫ ເຕັມແລ້ວ ໃກ້ແລ້ວ ຍັງໜ້ອຍດຽວ ຍັງໜ້ອຍດຽວທຸກຄົນ. ແຕ່ວ່າຊິມີໂອກາດນັ້ນຫຼືບໍ່ ເພາະວ່າມີກ້ອນເມກມາອີກແລ້ວ. ລໍລຸ້ນລໍເບິ່ງນຳກັນວ່າພະຈັນສີເລືອດນີ້ຊິເຕັມວົງບໍ່ມື້ນີ້ ຫຼືວ່າຊິຖືກຂັດຈັງຫວະກ່ອນ. ຫາກຄືຊິເຕັມຢູ່ດອກເບິ່ງນີ້ ເພາະຍັງໜ້ອຍດຽວໜຶ່ງ ທຸກຄົນເຫັນບໍ່? ທຸກຄົນເຫັນບໍ່? ເບິ່ງໆ ເຮົາຊິກັບມາຊູມໃໝ່ເປັນລະບົບອັນນີ້ນະທຸກຄົນ ນີ້ນະ. ເຫັນບໍ່? ອັນນີ້ເປັນຊູມແບບໃກ້ໆ ແບບອັນນັ້ນແດ່ນີ້ນະ. ແບບ ເອົາສ່ຳນີ້ຊະ. ໂອເຄ ນີ້ ອັນນີ້ຄືເຮົາຊູມສ່ຳໜຶ່ງນະທຸກຄົນ. ນີ້ ນີ້ເຮົາຈະຊູມສູງສຸດເລີຍ ຊູມ 15x ແລ້ວເຮົາກໍຊິລັອກເປົ້າໝາຍໄວ້ ແລ້ວເຮົາກໍຊິດັບແສງລົງ. ນີ້ທຸກຄົນ ນີ້ ຫຼາຍຄົນກໍຊິເຫັນແບບແຈ້ງໆວ່າ ໃນຂອງອັນດວງຈັນນະນະ ເປັນແບບໃດນະທຸກຄົນ. ຄລິບນີ້ມີຄຳຕອບແນ່ນອນ ຄືແບບນີ້ລະທຸກຄົນ ແຕ່ວ່າອາດຈະບໍ່ຊັດເຈນສ່ຳກ້ອງໃຫຍ່ຂອງເພິ່ນເນາະ ທີ່ວ່າເພິ່ນຊູມໄດ້ຫຼາຍກວ່ານີ້ ແຕ່ວ່າເຮົາສາມາດເຮັດ ໃຫ້ໄດ້ແຕ່ສ່ຳນີ້ນະທຸກຄົນ. ຄວາມສາມາດຂອງກ້ອງບ່າວພອນ ຫຼືວ່າຄວາມສາມາດຂອງບ່າວພອນນະ ສາມາດຖ່າຍໃຫ້ທຸກຄົນໄດ້ເຫັນພຽງແຕ່ສ່ຳນີ້ນະທຸກຄົນ. ແຕ່ເຮົາກໍດີໃຈນະທຸກຄົນ ທີ່ວ່າເຫັນປາກົດການແບບທຳມະຊາດທີ່ເຮົາຫາເບິ່ງໄດ້ຍາກນະທຸກຄົນ. ຖືວ່າດີໃຈສຸດໆເລີຍທີ່ວ່າໄດ້ມາເຫັນປາກົດການແບບນີ້. ຄອງຄອຍໄດ້ຫຼາຍມື້ແລ້ວທຸກຄົນເອີຍ ຄອງຄອຍມາຫຼາຍມື້ແລ້ວ ຢາກລໍເບິ່ງມື້ວັນທີ 3 ເດືອນ 3 ປີ 2026 ຫຼືວ່າປີ 2026 ນີ້ນະທຸກຄົນ. ປາດ ຊິເຕັມແລ້ວ ເຕັມແລ້ວ ເຕັມແລ້ວ ອີກໜ້ອຍໜຶ່ງເດີທຸກຄົນເດີ. ໄປເບິ່ງໃນອັນນີ້ນະ ໃນໂທລະສັບນີ້ນະທຸກຄົນ ມັນຊິຍັງອີກໜ້ອຍດຽວນະ. ຖ້າວ່າເຮົາໄປເຫັນຢູ່ໃນອັນ ເຮົາແນມເບິ່ງດ້ວຍຕາເປົ່ານີ້ນະ ກໍຈະເຫັນເປັນສີເລືອດແບບ ເປັນສີແບບອັນຫຍັງເກາະ ເຫຼືອງໆແດງໆໜ້ອຍໆຫັ້ນນະ. ແຕ່ຍັງອີກໜ້ອຍດຽວນະ ຢູ່ຫັ້ນນະ. ແຕ່ວ່າຢູ່ນີ້ກໍຍັງຫຼາຍເຕີບຢູ່ເດ້ທຸກຄົນ. ນີ້ ເຫັນບໍ່ ສົ້ນນະ ຍັງໜ້ອຍໜຶ່ງ. ນີ້ ມື້ໃດຊິເຕັມເນາະ ບາດນີ້ເນາະ. ທຸກຄົນກໍລໍລຸ້ນລໍເບິ່ງນຳກັນເດີ ລໍເບິ່ງນຳກັນເດີທຸກຄົນເດີ ລໍເບິ່ງນຳກັນ ລໍເບິ່ງນຳກັນ. ແຕ່ວ່າຊິເຕັມໄດ້ຫຼືບໍ່ບາດນີ້ນະທຸກຄົນ. ມີກ້ອນເມກກ້ອນໜຶ່ງ ເຫັນບໍ່? ທຸກຄົນເຫັນບໍ່? ຫຼືວ່າເຮົາຊູມກາຍເຂົ້າໄປເນາະ ອາດຈະບໍ່ເຫັນ ເພາະມັນຊິກາຍກ້ອນເມກນີ້ເຂົ້າໄປອີກ ໃນກ້ອງທີ່ເຮົາຊູມນີ້ນະ. ຖືວ່າປາກົດການນີ້ນະທຸກຄົນ ຫາເບິ່ງໄດ້ຍາກ ແຕ່ວ່າຊິເຕັມດວງ ແບບແດງເຕັມດວງຫັ້ນນະທຸກຄົນ ແຕ່ວ່າຫາເບິ່ງໄດ້ຍາກ. ເຫັນບໍ່ທຸກຄົນ ນີ້ມີກ້ອນເມກ ເຫັນບໍ່ ກ້ອນເມກດຳໆຫັ້ນນະ ຊິເຂົ້າມາປົກອີກແລ້ວນີ້. ຕ້ອງລໍໃຫ້ກ້ອນເມກນີ້ກາຍໄປອີກ ຄືຊິບໍ່ໃຫຍ່ ບໍ່ໃຊ້ເວລາບໍ່ດົນດອກ ປະມານ ໂອ້ ກໍຊິດົນເຕີບແລ້ວຫວານີ້ເນາະ. ໄດ້ບໍ່ທຸກຄົນ ຈັກ 2-3 ນາທີພຸ້ນເດ້. ລໍລຸ້ນລໍເບິ່ງນຳກັນທຸກຄົນ ຍາວແດ່ກໍປັນ ກໍຢ່າມັນ. ລໍເບິ່ງນຳກັນວ່າປາກົດການນີ້ຫາເບິ່ງໄດ້ຍາກນີ້ນະ ມັນຈະເປັນແບບໃດນະທຸກຄົນ. ບາງຄົນຈະວ່າ ອ້າວ ມາເບິ່ງກ້ອງເຈົ້າ ບໍ່ເຫັນເປັນສີເລືອດ ເພາະວ່າ ບໍ່ ບ່າວພອນ ເຈົ້າເວົ້າວ່າກ້ອງເຈົ້າຫາ ອີ່ຫຍັງເກາະ ເຈົ້າມາຖ່າຍພະຈັນສີເລືອດ ຄືບໍ່ເຫັນເປັນສີເລືອດ? ເພາະວ່າເຮົາຊູມໄກກວ່າຫັ້ນເດ້ທຸກຄົນ ມັນກໍເລີຍບໍ່ເປັນສີເລືອດເດ້ ເພາະເຮົາຊູມເຂົ້າໄປໃນກວ່າອັນແສງອີກ ເຮົາຊູມເຂົ້າໄປ ວິດເຂົ້າໄປອີກ ເຂົ້າໄປຫາກັບຕົວພື້ນຂອງດວງຈັນເລີຍນະ. ເຫັນພໍຄ່າວໆນີ້ແຫຼະທຸກຄົນ ແຕ່ບໍ່ເຫັນຊັດເຈນແທ້ເນາະ ແຕ່ວ່າພໍເດົາໆໄດ້ຫັ້ນນະ. ອົດເບິ່ງ ອົດຊົມນຳກັນທຸກຄົນນີ້ນະ. ມັນມີເມກນ້ອຍໆນະທຸກຄົນມາບັງ ເຫັນບໍ່ ເຫັນບໍ່ ອັນເປັນດຳໆຫັ້ນນະ. ຄັນກ້ອນເມກຕົວນີ້ກາຍປຶບໄປ ອາດຈະເຫັນຊັດເຈນກວ່ານີ້ ຫຼືວ່າຈັ່ງໃດ. ລໍລຸ້ນລໍເບິ່ງນຳກັນວ່າຊິມີກ້ອນໃໝ່ບໍ່ ກ້ອນເມກນີ້ນະ ທີ່ວ່າມາບົດບັງດວງຈັນໄວ້ນີ້ນະທຸກຄົນ. ຍັງອີກໜ້ອຍດຽວນະທຸກຄົນນະ ເຫັນບໍ່? ອີກໜ້ອຍດຽວ ເຫັນບໍ່? ທຸກຄົນເຫັນເປັນຮູບຫຍັງ? ທຸກຄົນເຫັນເປັນຮູບຫຍັງນີ້? ທຸກຄົນເຄີຍເຫັນບໍ່? ເບິ່ງບໍ່? ນີ້ໆໆ ເປັນຮູບຫຍັງ? ທຸກຄົນເບິ່ງເດີ. ນີ້ ນີ້ເດ້ ກາຍຜ່ານດວງຈັນໄປນີ້. ເອົາ ເບິ່ງນຳກັນທຸກຄົນ ເບິ່ງນຳກັນ. ຖືວ່າປາກົດການນີ້ ປາກົດການທີ່ຫາເບິ່ງໄດ້ຍາກເດີທຸກຄົນ. ເນັ້ນແລ້ວເນັ້ນອີກວ່າ ປາກົດການນີ້ຫາເບິ່ງໄດ້ຍາກ. ຖ້າພາດມື້ນີ້ໄປແລ້ວ ຄືຖ້າອີກ 300 ກວ່າປີຂ້າງໜ້າ ຈັ່ງຊິໄດ້ເຫັນປາກົດການແບບນີ້ນະທຸກຄົນ. ແຕ່ວ່າເຮົາບໍ່ຕ້ອງລໍຖ້າ ເຮົາຊິມີວິດີໂອໃຫ້ເບິ່ງ. ເຮົາບໍ່ຕ້ອງລໍຖ້າວ່າອີກ 300 ປາຍປີ ຄືວ່າເຂົາມາເບິ່ງວິດີໂອຂອງ ບໍ່ຕ້ອງລໍອີກ 300 ກວ່າປີນະທຸກຄົນ. 300 ກວ່າປີ ມັນບໍ່ແມ່ນທຳມະດາເດີທຸກຄົນ. ຖ້າວ່າຕາຍແລ້ວເກີດໃໝ່ ມັນບໍ່ແມ່ນ 10 ເທື່ອ 10 ເທື່ອຕາຍພຸ້ນບໍ? ຖ້າວ່າເຮົາຊິໄດ້ເກີດແທ້ໃດ໋ ຢ້ານເຮົາບໍ່ໄດ້ເກີດຫຼາຍກວ່ານະ. ຮີບພາກັນມາແຊຄລິບວິດີໂອນີ້ອອກໄປເບິ່ງນະທຸກຄົນເດ້. ເພາະເປັນປາກົດການທີ່ຫາເບິ່ງໄດ້ຍາກອີ່ຫຼີ. ລໍລຸ້ນ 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 ເຫັນບໍ່ ເຫັນບໍ່ ເຫັນບໍ່? ລໍລຸ້ນ ບັດນີ້ຄືຊິເຕັມ ເຕັມ ເຕັມ ເຕັມແທ້ໆ. ເຕັມ ເຕັມ ເຕັມ. ໂອ້ຍ ບາດນີ້ເນາະ ມາພີ້ແລ້ວທຸກຄົນ ບາດນີ້. ລັອກໄວ້ກ່ອນເດີທຸກຄົນເດີ. ເອີຍ ເຮັດແນວໃດ ຂອງຂ້ອຍມັນຊິບໍ່ຈ້ຳກ່ອນລະບໍ່ນີ້? ໂອ້ໂຫ ນີ້ໆໆ ທຸກຄົນນີ້ ເຮົາພະຍາຍາມປັບກ້ອງໃຫ້ມັນໄດ້ທີ່ສຸດນີ້. ທຸກຄົນມາເບິ່ງນຳກັນ ຫຼັງຈາກທີ່ຜ່ານກ້ອນຂີ້ຟ້າກ້ອນເມກໂຕນີ້ໄປ ອາດຈະມີຄວາມໂປ່ງໃສບາດນີ້. ນີ້ ເລີ່ມແລ້ວ ເລີ່ມແລ້ວ ເຕັມບໍ່ບາດນີ້? ຢ້ານອອກມາບາດນີ້ຢ້ານເຕັມເດີ້ ຢ້ານເຕັມວົງເລີຍ. ຄັນຊິຍ່າງກໍຍັງໜ້ອຍໜຶ່ງ ຍັງສົ້ນໜ້ອຍໜຶ່ງທຸກຄົນ. ທຸກຄົນລໍລຸ້ນລໍເບິ່ງນຳກັນເດີ້ ຍັງສົ້ນໜ້ອຍດຽວນີ້ນະ. ເຮົາຊິເບິ່ງຈົນກວ່າພະຈັນຈະເຕັມວົງ ແລ້ວເຮົາຈັ່ງຊິໄດ້ຈົບຄລິບນະທຸກຄົນ. ລໍເບິ່ງນຳກັນ ວ່າພະຈັນນີ້ຊິເຕັມວົງອີກດົນບໍ່ ຈັ່ງຊິເຕັມວົງນີ້ນະ. ລໍລຸ້ນລໍເບິ່ງນຳກັນ ແລ້ວກໍໃຫ້ທຸກຄົນມາເບິ່ງພາບນິ່ງນຳບາດນີ້. ຊິເອົາພາບນິ່ງ ເສີດພາບນິ່ງເຂົ້າມາໃຫ້ທຸກຄົນເບິ່ງນຳ. ຫວັງວ່າເຮົາຄົງຈະຖ່າຍພາບນິ່ງໄດ້ຫັ້ນນະ ຊິໃຫ້ມັນຊັດເຈນກວ່ານີ້ ກວ່າວິດີໂອທີ່ເຮົາຖ່າຍຢູ່ນີ້. ທຸກຄົນລໍລຸ້ນລໍເບິ່ງນຳກັນເດີ້. ອີກແປັບດຽວ ອີກໜ້ອຍໜຶ່ງ ກ້ອນເມກນີ້ຜ່ານໄປ ອີກກ້ອນເມກນີ້ຜ່ານໄປ ເຮົາຄືຊິໄດ້ເຫັນພະຈັນສີເລືອດເຕັມວົງເລີຍບາດນີ້. ໂອ້ຍ ເສຍດາຍແຮງອີ່ຫຼີທຸກຄົນນີ້ນະ. ໂອ້ ເສຍດາຍມັນແບບວ່າມີກ້ອນຂີ້ຟ້າຂີ້ເມກນີ້ນະ ມາບັງນີ້ນະ. ໂອ້ ເສຍດາຍແຮງອີ່ຫຼີນະທຸກຄົນ. ເອົາ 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 ໄປ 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 ລໍລຸ້ນລໍເບິ່ງນຳກັນໄປ. ວິດ ບາດນີ້ ເອົາໄປ ເຫຼືອອີກໜ້ອຍດຽວນະທຸກຄົນ ເຫັນບໍ່? ອັນນີ້ໄຫຼໄປແລ້ວ ໄຫຼໄປແລ້ວ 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 ເຕັມ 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 ຮອບນີ້ເຕັມແນ່ນອນ ເຕັມຄັກໆ ບາດນີ້ ນີ້ ລໍເບິ່ງລໍຊົມນຳກັນທຸກຄົນ ເຕັມ ເຕັມວົງແນ່ນອນ. ລໍລຸ້ນລໍເບິ່ງ ເຕັມບໍ່ ເຕັມບໍ່? ຫຍັບອອກ ຫຍັບອອກ ກ້ອນຂີ້ຟ້າຫຍັບອອກໄປເລີຍ. ລໍລຸ້ນລໍເບິ່ງນຳກັນ ເຕັມວົງບໍ່ທຸກຄົນ ເຕັມວົງບໍ່? ຖ້າອີກຈັກໜ່ອຍ ຖ້າອີກຈັກໜ່ອຍ ກຳລັງ ເຫັນບໍ່ທຸກຄົນ? ເຫັນເງົາມືດໜ້ອຍໜຶ່ງ ເຫັນບໍ່? ຍັງບໍ່ໃສ ເຫັນເປັນເງົາມືດໜ້ອຍໜຶ່ງ ຫຼືວ່າບັງກ້ອນຂີ້ຟ້າບໍ່ ຫຼືວ່າເປັນນຳປາກົດການເພິ່ນນະທຸກຄົນ. ຍັງໜ້ອຍດຽວຫັ້ນນະ ເຫັນບໍ່ທຸກຄົນ? ຍັງໜ້ອຍໜຶ່ງຫະ ຍັງແຈ້ໜ້ອຍດຽວໜຶ່ງນະ ທາງຂ້າງເບື້ອງເທິງຫັ້ນນະ. ໂອ້ ຍັງໜ້ອຍດຽວທຸກຄົນ ຍັງໜ້ອຍດຽວ. ແລ້ວທຸກຄົນມາສັງເກດຊ່ອຍກັນເດີທຸກຄົນ ຍັງໜ້ອຍດຽວນະ ຊິບໍ່ເຕັມວົງນີ້ນະ. ໂອ້ ຖ້າເພິ່ນຖ່າຍທາມແລັບນີ້ເນາະ ເພິ່ນຄົງຈະໄດ້ນະທຸກຄົນ ທີ່ວ່າເພິ່ນຖ່າຍທາມແລັບນະ. ແຕ່ເຮົາພັດບໍ່ໄດ້ຖ່າຍທາມແລັບຄືເພິ່ນ ຕັ້ງແຕ່ເລີ່ມຂຶ້ນມາໄຫຼລຶບໆໆເຂົ້າມານະທຸກຄົນ. ອັນນີ້ເຮົາຢາກໃຫ້ເຫັນ ທຸກຄົນເຫັນປາກົດການນີ້ ເບິ່ງໄປພ້ອມໆກັນຍາວໆໄປເລີຍຫັ້ນນະ. ຄັນເຮົາຖ່າຍທາມແລັບນີ້ ມັນຊິຕັດເຂົ້າມາຍັງເຫຼືອສັ້ນໆ ແຕ່ວ່າເຮົາພັດບໍ່ມີກ້ອງທີ່ວ່າສາມາດຖ່າຍໄດ້ຫຼາຍຕົວຫັ້ນນະທຸກຄົນ. ຖ້າວ່າເຮົາມີກ້ອງຖ່າຍໄດ້ຫຼາຍຕົວ ມັນກະໜ້າຈະໂອເຄກວ່ານະທຸກຄົນ ທີ່ວ່າໄດ້ເຫັນ ທຸກຄົນໄດ້ເຫັນນຳກັນວ່າລະບົບພະຈັນສີເລືອດນີ້ນະ ເພິ່ນເປັນແບບໃດຫັ້ນນະ ປາກົດການນີ້ນະ. ແຕ່ວ່າປາກົດການນີ້ກໍຄືເຫັນບໍ່ທຸກຄົນ? ຫາເບິ່ງໄດ້ຍາກອີ່ຫຼີອະຫຼໍ ບາດນີ້ເຫັນບໍ່? ນີ້ ເລີ່ມໃກ້ຊິເຕັມແລ້ວທຸກຄົນ ຍັງໜ້ອຍດຽວໜຶ່ງຫາ ເຫັນບໍ່? ລໍລຸ້ນລໍເບິ່ງນຳກັນ. ຄລິບນີ້ບໍ່ຮອດຊົ່ວໂມງໜຶ່ງດອກ. ເຮົາຢາກໃຫ້ເຕັມວົງນີ້ນະທຸກຄົນ. ລໍເບິ່ງ ລໍລຸ້ນນຳກັນ ໄປອີກຈັກໜ່ອຍບໍ່ ເຮົາສັງເກດເບິ່ງໃນກ້ອງ ເຫັນບໍ່ທຸກຄົນ? ມາສັງເກດໃນຄລິບວິດີໂອນີ້ ຍັງໜ້ອຍດຽວ ເຫັນບໍ່? ຖ້າເຮົາເບິ່ງຢູ່ນອກນີ້ ເຮົາວ່າມັນເຕັມແລ້ວໃດ໋ ເບິ່ງດ້ວຍຕາເປົ່ານີ້ຖືວ່າເຕັມແລ້ວໃດ໋ ແຕ່ວ່າເບິ່ງຢູ່ນອກນະ ເບິ່ງຢູ່ນອກ ອັນນີ້ວ່າເຕັມແລ້ວເນາະ ເບິ່ງຢູ່ໃນກ້ອງທີ່ວ່າເພິ່ນຊູມເຂົ້າມາ ກ້ອງຊູມເຂົ້າມາໄດ້ນີ້ນະ ຈະເຫັນເປັນແບບນີ້ລະທຸກຄົນນີ້ ຖືວ່າຍັງອີກປະມານໜ້ອຍໜຶ່ງວ່າຊີ້ຊະ ຈັ່ງຊິເຕັມວົງຄັກ. ຖ້າເຮົາໄດ້ກ້ອງທີ່ຊັດເຈນກວ່ານີ້ກໍໜ້າຈະໂອເຄ. ຖ້າວ່າເຮົາສາມາດໄປຢູ່ທີ່ໂລ່ງໆໄດ້ນະທຸກຄົນ ທີ່ວ່າບໍ່ມີກ້ອນເມກກ້ອນຂີ້ຝ້ານີ້ບັງໄວ້ຫັ້ນນະ ວິດີໂອນີ້ອາດຈະຊັດເຈນແຈ່ວກວ່ານີ້ ແຕ່ວ່ານີ້ມັນເປັນກ້ອນຂີ້ຝ້ານີ້ວ່າຜ່ານກັນຫຼາຍຊັ້ນອີ່ຫຼີ ຕາມທີ່ເຮົາເບິ່ງດ້ວຍຕາເປົ່ານີ້ນະ ມັນຍັງສາມາດເຫັນໄດ້ສ່ຳນີ້ ກໍຖືວ່າດີໃຈຫຼາຍທີ່ວ່າໄດ້ມາຖ່າຍໃຫ້ທຸກຄົນໄດ້ເບິ່ງຫັ້ນນະ. ໂອ້ ທຸກຄົນເອີຍ ຕາຍລະ ບາດນີ້ຕາຍລະ ຕາຍລະ ຄືຊິຈົບເທົ່ານີ້ຕິທຸກຄົນ. ໂອເຄນະ ປະມານເທົ່ານີ້ແຫຼະ ເບິ່ງລຸ້ນໆນຳກັນ ຄືປະມານສ່ຳນີ້ແຫຼະ ເຕັມແລ້ວນີ້ທຸກຄົນ. ເຕັມແລ້ວ ສ່ຳນີ້ພໍແລ້ວ. ໂອເຄເດີທຸກຄົນເດີ ຂອບໃຈທີ່ເຂົ້າມາເບິ່ງນຳກັນ ເຂົ້າມາຮັບຊົມ ແຊອອກໄປໃຫ້ທຸກຄົນທີ່ວ່າບໍ່ໄດ້ເບິ່ງປາກົດການນີ້ຕົວຈິງ ໃຫ້ທຸກຄົນໄດ້ເຫັນນຳກັນດ້ວຍຕາເປົ່ານະທຸກຄົນ. ສຳລັບວິດີໂອນີ້ຂໍກ່າວຄຳວ່າສະຫວັດດີ ແລະກະສະບາຍດີເດີ. ຂອບໃຈຫຼາຍໆເດີທີ່ເຂົ້າມາເບິ່ງເດີ.